ຕ້ອນຮັບພີ່ນ້ອງສູ່ວັນທີ 9 ແຫ່ງ 10 ວັນແຫ່ງການອະທິຖານຂອງພວກເຮົາ, ຊຶ່ງຢູ່ໃນຫົວຂໍ້ ໂປດຍົກໂທດຜິດຂອງພວກເຮົາ ເໝືອນເຮົາຍົກໂທດຕໍ່ຄົນອື່ນ. ພະຄຳຂອງພະເຈົ້າທີ່ພວກເຮົາຈະມາສຶກສານຳກັນໃນວັນນີ້ ພົບຢູ່ໃນມັດທາຍບົດທີ 6 ຂໍ້ທີ 14 ໄດ້ກ່າວວ່າ, ຖ້າເຈົ້າຍົກໂທດຄວາມຜິດຂອງຄົນອື່ນທີ່ໄດ້ເຮັດຕໍ່ເຈົ້າ, ພະບິດາຂອງເຈົ້າຜູ້ຊົງສະຖິດຢູ່ໃນສະຫວັນກໍຈະຊົງຍົກຄວາມຜິດຂອງເຈົ້າເໝືອນກັນ. ແຕ່ຖ້າເຈົ້າບໍ່ຍົກໂທດໃຫ້ຄົນອື່ນ, ພະບິດາຂອງເຈົ້າທັງຫຼາຍກໍຈະບໍ່ຍົກຄວາມຜິດຂອງເຈົ້າເໝືອນກັນ. ພີ່ນ້ອງທັງຫຼາຍ, ການຍົກໂທດນີ້ເປັນບໍ່ເກີດແຫ່ງຄວາມຮັກ. ຖ້າພວກເຮົາເປັນຄຣິສຕຽນບໍ່ໄດ້ຍົກໂທດໃຫ້ກັບເພື່ອນມະນຸດຂອງພວກເຮົາ, ພະເຈົ້າບອກເລີຍວ່າພະເຈົ້າຈະບໍ່ຍົກໂທດໃຫ້ພວກເຮົາເໝືອນກັນ. ມີຍິງຊະລາຄົນໜຶ່ງທີ່ເປັນສະມາຊິກໂບດຂອງອາຈານຄົນໜຶ່ງ. ລາວໄດ້ອາຍຸປະມານ 90 ປີແລ້ວ. ວັນໜຶ່ງລາວຖືກນຳສົ່ງໂຮງໝໍ. ຢູ່ໃນໂຮງໝໍນັ້ນ ອາຈານຂອງລາວໄດ້ໄປຢ້ຽມຢາມລາວ. ແລ້ວເມື່ອອາຈານໄປຮອດໂຮງໝໍແລ້ວ, ລາວບອກອາຈານວ່າ ບໍ່ຕ້ອງອະທິຖານເພື່ອຂ້ານ້ອຍ, ເພາະຂ້ານ້ອຍຮູ້ສຶກວ່າຂ້ານ້ອຍນີ້ເປັນຄົນເຮັດບາບຫຼາຍ. ອາຈານຄົນນັ້ນຖາມລາວວ່າ ເຈົ້າຮູ້ແນວໃດວ່າເຈົ້າເຮັດບາບ? ຜູ້ຍິງຄົນນັ້ນບອກລາວວ່າ ຕອນໜຸ່ມນັ້ນຂ້ອຍເຮັດບາບ, ຂ້ອຍເຮັດຊົ່ວຫຼາຍ. ແລ້ວອາຈານຖາມວ່າ ເຈົ້າເຄີຍອະທິຖານຂໍພະເຈົ້າຍົກໂທດບໍ່? ຜູ້ຍິງຄົນນັ້ນບອກວ່າ ຂ້ອຍອະທິຖານຈົນເມື່ອຍ, ຂ້ອຍອະທິຖານຕະຫຼອດທຸກໆວັນ. ແລ້ວອາຈານຄົນນັ້ນຖາມອີກວ່າ ເຈົ້າຮູ້ແນວໃດວ່າພະເຈົ້າບໍ່ໄດ້ຍົກໂທດໃຫ້ເຈົ້າ? ຜູ້ຍິງຄົນນັ້ນວ່າ ຂ້ອຍບໍ່ມີຄວາມຮູ້ສຶກວ່າພະເຈົ້າຍົກໂທດໃຫ້ຂ້ອຍ. ຫຼັງຈາກລົມກັນໄປແລ້ວ, ອາຈານຄົນນັ້ນກໍໄດ້ອະທິບາຍກ່ຽວກັບສາລະພາບບາບ ແລະ ພະເຈົ້າຍົກໂທດການບາບໃຫ້ກັບລາວ. ລາວຈຶ່ງເຂົ້າໃຈ. ຫຼັງຈາກວັນນັ້ນໄປ, ລາວມີຄວາມສຸກ ແລະ ມີສັນຕິສຸກ. ລາວເຊື່ອວ່າພະເຈົ້າໃຫ້ອະໄພຂອງລາວແລ້ວ. ພີ່ນ້ອງທັງຫຼາຍ, ພີ່ນ້ອງຮູ້ສຶກບໍ່ວ່າພະເຈົ້າຍົກໂທດຄວາມຜິດບາບໃຫ້ກັບພວກເຈົ້າ? ຮູ້ສຶກແນວໃດ? ຮູ້ສຶກສະບາຍໂຕ ຫຼື ຮູ້ສຶກຮ້ອນໂຕ? ຮູ້ສຶກແນວໃດ? ພີ່ນ້ອງຮູ້ບໍ່? ຢູ່ໃນພະຄຳພີ 1 ໂຢຮັນ ບົດທີ 1 ຂໍ້ 9 ພະເຈົ້າໄດ້ສັນຍາກັບພວກເຮົາວ່າ ຖ້າພວກເຮົາສາລະພາບຄວາມຜິດບາບຂອງພວກເຮົາ, ພະອົງຊົງສັດຊື່ ແລະ ທ່ຽງທຳ, ພະອົງຈະຊົງຍົກການບາບທັງປວງໃຫ້ກັບພວກເຮົາ. ພີ່ນ້ອງທີ່ຮັກແພງທັງຫຼາຍ, ຢູ່ໃນພະຄຳພີ 1 ໂຢຮັນ ບົດ 1 ຂໍ້ 9 ໄດ້ໃຫ້ຄຳສັນຍາແກ່ພວກເຮົາວ່າ ຖ້າວ່າພວກເຮົາສາລະພາບຄວາມຜິດບາບຂອງພວກເຮົາ, ພະອົງຊົງສັດຊື່ ແລະ ທ່ຽງທຳ, ພະອົງຈະຊົງຍົກການບາບທັງໝົດໃຫ້ກັບພວກເຮົາ. ພີ່ນ້ອງທັງຫຼາຍ, ຢູ່ໃນພະຄຳພີຂໍ້ນີ້ ພະເຈົ້າບໍ່ໄດ້ວ່າພະເຈົ້າຈະຍົກໂທດພຽງບາບໃດບາບໜຶ່ງ, ແຕ່ຢູ່ໃນຂໍ້ພະຄຳພີຂໍ້ນີ້ ພະຄຳພີບອກວ່າ ຖ້າເຮົາສາລະພາບຄວາມຜິດບາບ, ພະເຈົ້າຈະຊົງຍົກບາບທັງໝົດໃຫ້ກັບພວກເຮົາ. ການໃຫ້ອະໄພບາບນັ້ນ ບໍ່ແມ່ນສິ່ງທີ່ພວກເຮົາຈະສຳຜັດໄດ້, ພີ່ນ້ອງ. ມັນຜ່ານຄວາມເຊື່ອຂອງພວກເຮົາ, ມັນຜ່ານການສາລະພາບດ້ວຍຈິດໃຈ, ດ້ວຍຄວາມຈິງໃຈຂອງພວກເຮົາຕໍ່ພະເຈົ້າ, ຖ່ອມຕົວມາຫາພະເຈົ້າ, ລະຖິ້ມຊີວິດເກົ່າ, ລະຖິ້ມຄວາມບາບເຫຼົ່ານັ້ນ, ແລ້ວກັບມາຫາພະເຈົ້າ. ພະອົງສັນຍາວ່າພະອົງຈະຊົງໃຫ້ອະໄພ. ຢ້ຳອີກພີ່ນ້ອງ, ການໃຫ້ອະໄພບາບຂອງພະເຈົ້ານັ້ນ ບໍ່ແມ່ນດ້ວຍວ່າເຮົາຈະສຳຜັດໄດ້ ຫຼື ອາລົມຂອງພວກເຮົາ. ຢູ່ໃນພະຄຳພີ ພະເຈົ້າສັນຍາວ່າ ພະອົງນັ້ນແມ່ນພະເຈົ້າແຫ່ງຄວາມຈິງ, ພະອົງບໍ່ໄດ້ຕົວະ. ດັ່ງນັ້ນ ເມື່ອຂຽນໄວ້ຢູ່ໃນພະຄຳພີ 100% ເລີຍ, ພະເຈົ້າບອກວ່າຈະຍົກໂທດການບາບ, ພະອົງຈະຍົກໂທດໃຫ້ກັບພວກເຮົາ. ຢູ່ໃນພະຄຳພີເອເຟໂຊ ບົດ 2 ຂໍ້ 8 ເປັນຂໍ້ໜຶ່ງທີ່ໃຫ້ຄຳສັນຍາແກ່ພວກເຮົາວ່າ ໂດຍພະຄຸນຂອງພະເຈົ້າ, ພວກເຮົາໄດ້ຮັບຄວາມລອດຜ່ານທາງຄວາມເຊື່ອຂອງພວກເຮົາ. ສິ່ງເຫຼົ່ານີ້ບໍ່ແມ່ນພວກເຮົາເຮັດເອົາເອງ, ແຕ່ແມ່ນຂອງຂວັນ, ແມ່ນຂອງພະລາຊະທານທີ່ມາຈາກພະເຈົ້າ. ພະອົງຖືກຕຶງຢູ່ບົນໄມ້ກາງເຂນ ເພື່ອໄຖ່ບາບກຳໃຫ້ພວກເຮົາ, ເພື່ອໄຖ່ບາບກຳໃຫ້ມວນມະນຸດ. ພະອົງໄດ້ມອບຂອງຂວັນຂອງປະທານລ້າໆໃຫ້ກັບພວກເຮົາ. ດັ່ງນັ້ນ ຂໍພວກເຮົາເຂົ້າມາຮັບເອົາ, ມາໃນສິ່ງທີ່ເຮົາເປັນ. ພະອົງບໍ່ໄດ້ກຽດຊັງວ່າເຮົາບາບຫຼາຍສ່ຳໃດ ຫຼື ເຮົາດີສ່ຳໃດ, ແຕ່ມາໃນສິ່ງທີ່ເຮົາເປັນ, ພະອົງຈະຊົງອະໄພບາບໃຫ້ກັບພວກເຮົາ, ພີ່ນ້ອງທັງຫຼາຍ. ຂໍພະເຈົ້າອວຍພອນພີ່ນ້ອງ.